ເອົາ ກາບສະບາຍດີພໍ່ແມ່ປະຊາຊົນ. ມື້ນີ້ແມ່ອຳກະຈະມາຂໍໂທດພໍ່ແມ່ປະຊາຊົນເນາະ ເລື່ອງທີ່ແມ່ອຳໄດ້ມາອອກຄລິບສອງຄລິບເນາະ. ແມ່ອຳເປັນຕົ້ນເຫດໃຫ້ເງິນບາດ ເງິນໂດລາ ໃຫ້ຄຳລົງເນາະ ເຮັດໃຫ້ພໍ່ແມ່ປະຊາຊົນຂາດທຶນເນາະ. ແມ່ອຳຕ້ອງຂໍໂທດ. ຫຼັງຈາກທີ່ແມ່ອຳອອກຄລິບໂຕນັ້ນແລ້ວ ອອກຄລິບໂຕທີ່ທ່ານປະທານຄົນໜຶ່ງມາເວົ້າເລື່ອງແກ້ໄຂການອອນລາຍເນາະ ການຂາຍເຄື່ອງອອນລາຍ. ແລ້ວແມ່ອຳມາວ່າ ເປັນຫຍັງຄືບໍ່ແກ້ໄຂເງິນເຟີ້ ເປັນຫຍັງຄືບໍ່ແກ້ໄຂຄໍຣັບຊັນ ເປັນຫຍັງຄືບໍ່ແກ້ໄຂບ່ອນການພະນັນເນາະ. ແມ່ອຳກະມາຍົກມາສາມຂໍ້ເນາະ ລະເພິ່ນກະມີຜູ້ໃຫຍ່ໃຈດີ ທາງປະທານປະເທດເພິ່ນກະໂທມາຫາແມ່ອຳເນາະ. ເພິ່ນກະວ່າ ຂອບໃຈ ຕ້ອງຂອບໃຈກັບນ້ອງຫຼາຍໆ ທີ່ມາເຕືອນສະຕິໃຫ້ແກ້ໄຂຖືກຈຸດ ເພິ່ນວ່າເນາະ. ແມ່ອຳກະຍັງບໍ່ໄດ້ເອົາໂຕນັ້ນມາໃຫ້ພໍ່ແມ່ປະຊາຊົນທຸກຄົນເບິ່ງ ເພາະວ່າແມ່ອຳຢ້ານທີ່ຮັບດຣາມາບໍ່ໄດ້ເນາະ ແມ່ອຳກະບໍ່ເຄີຍເນາະ. ລະເພິ່ນວ່າ ໃຈເຢັນໆ ລູກເອີຍ ວ່າຊັ້ນ ເພິ່ນວ່າ ລຸງກຳລັງເຮັດຕາມແລ້ວ ປະມານເດືອນໜຶ່ງ ເດືອນປາຍນີ້ກະຊິຄ່ອຍປັບລົງ ເພິ່ນວ່າຊີ້. ກະໄດ້ເດືອນ ພໍດີໄດ້ເດືອນປາຍອີ່ຫຼີເນາະ. ດຽວນີ້ກະເງິນບາດເງິນໂດລາກະລົງເລີຍໆ ຄຳກະລົງແບບກ້າວກະໂດດເນາະ ກະເລີຍເຮັດໃຫ້ພໍ່ແມ່ປະຊາຊົນທີ່ເກັບຄຳ ເກັບເງິນໂດລາ ເງິນບາດຫຼາຍຂາດທຶນເນາະ. ແຕ່ວ່າກະຕ້ອງຍອມຮັບນຳກັນເນາະ ແມ່ອຳກະຂາດທຶນຄືກັນ ແຕ່ວ່າກະຂອບໃຈຫຼາຍໆ ທີ່ເພິ່ນເຮັດໃຫ້ເຮົາໄດ້ ແລ້ວກະຂໍໃຫ້ທຸກຄົນຕັ້ງສະຕິດີໆ ແລ້ວກະຂາດທຶນກະບໍ່ເປັນຫຍັງເນາະ ເພື່ອອະນາຄົດ ເພື່ອບ້ານເມືອງຂອງເຮົາ ເພື່ອລູກເພື່ອຫຼານຂອງເຮົາ ທີ່ຈະມື່ນຕາອ້າປາກໄດ້ເນາະ. ຄົນທີ່ມີເງິນມີຄຳເອົາຫຼາຍກະຂາດທຶນບໍ່ເປັນຫຍັງດອກເນາະ ຂໍໃຫ້ເຂົ້າໃຈນຳກັນ. ແລ້ວມື້ໜ້າແມ່ອຳຈະເອົາຂໍ້ຄວາມທີ່ເພິ່ນໂທມາຫາແມ່ອຳ ແຊັດມາຫາແມ່ອຳ ແລ້ວກະຂໍ້ຄວາມຄອມເມັນທີ່ທຸກຄົນເຂົ້າໄປເບິ່ງເດີ. ມັນມີຄລິບໜຶ່ງທີ່ຜູ້ໃຫຍ່ເພິ່ນ ກະຈະເປັນ ແມ່ອຳເບິ່ງຫັ້ນຈະເປັນຕະກູນຂອງທ່ານຄຳໄຕເນາະ ເພາະວ່າແມ່ອຳຈື່ດີ ແມ່ອຳກະຍັງບໍ່ກ້າອອກມາໃຫ້ທຸກຄົນເຫັນເນາະ ຢ້ານຈິດດຣາມາ. ແລ້ວເພິ່ນຄອມເມັນມາວ່າ ທຸກຄົນໄປເລື່ອນເບິ່ງເອງເດີ ຢູ່ທີ່ຄລິບແມ່ອຳເວົ້າມີສອງຄລິບ ຄລິບໂຕທຳອິດກັບຄລິບໂຕທີສອງ ເວົ້າເລື່ອງອັນອີ່ກະບົດຢູ່ຕ່າງປະເທດເນາະ ເວົ້າເລື່ອງປັ່ນປ່ວນຂອງບ້ານເມືອງເຮົາຫັ້ນນະ. ທຸກຄົນເຂົ້າໄປເລື່ອນເບິ່ງເນາະ ຈະເຫັນເພິ່ນຢູ່ຫັ້ນ ຄັນເພິ່ນບໍ່ລົບອອກ ຈະເຫັນເພິ່ນຢູ່ຫັ້ນແຫຼະ. ແຕ່ແມ່ອຳກະແຄບໄວ້ແລ້ວ ມື້ໜ້າແມ່ອຳຈະມາເຮັດຄລິບໃຫ້ທຸກຄົນເຫັນເນາະ. ຕອນນີ້ຍັງບໍ່ແມ່ນຕອນນີ້ເທື່ອ ເພາະວ່າແມ່ອຳກະຍັງຟັງຢູ່. ມີໝູ່ຄູ່ແລະກະພີ່ນ້ອງໂທມາວ່າ ແມ່ອຳອອກມາເວົ້າເຮັດຫຍັງ ບໍ່ຢ້ານເພິ່ນຈັບໄປເຂົ້າຄຸກວ່າ. ແຕ່ຄວາມຈິງແລ້ວ ບໍ່ເລີຍເດີທຸກຄົນເດີ ເພາະວ່າແມ່ອຳບໍ່ໄດ້ເວົ້າເລື່ອງຜິດກົດໝາຍ ບໍ່ໄດ້ເວົ້າເລື່ອງຫຍັງ ແມ່ອຳເວົ້າປົກປ້ອງ ເອົາ ມັນຄືມືດ ແມ່ອຳອອກມາເວົ້າປົກປ້ອງບ້ານເມືອງເຮົາ ເພື່ອໃຫ້ມັນດີຂຶ້ນ ໃຫ້ແກ້ໄຂໃຫ້ມັນຖືກຈຸດເນາະ ທີ່ເພິ່ນວ່າຈະແກ້ໄຂ ມັນບໍ່ຖືກຈຸດເນາະ. ແມ່ອຳອອກມາເວົ້າ ເພິ່ນກະເລີຍຈັບໂຕນີ້ມາເປັນຄວາມສຳຄັນທີ່ສຸດເນາະ. ຕອນນີ້ກະຂອບມົກຂອບໃຈນຳເພິ່ນເນາະ ຂອບມົກຂອບໃຈນຳເພິ່ນອີ່ຫຼີ ທີ່ເພິ່ນໃຫ້ຄວາມສຳຄັນກັບເລື່ອງທີ່ເດັກນ້ອຍໂຕດຳໆ ເດັກນ້ອຍຜູ້ນ້ອຍໆ ເຮົາສະເໜີອອກໄປ ແລ້ວເພິ່ນກະເຫັນຄວາມສຳຄັນອອກມາແກ້ໄຂເນາະ. ກະຂອບໃຈຫຼາຍໆເດີ. ຖ້າວ່າແມ່ອຳຜິດພາດປະການໃດ ກະຂໍໂທດຂໍອະໄພທຸກຄົນ ນະ ທີ່ນີ້ນະ. ຂອບໃຈຫຼາຍໆ. ສະບາຍດີພໍ່ແມ່ປະຊາຊົນເນາະ. ຄລິບນີ້ແມ່ອຳກະຈະຂໍມາຕອບຄອມເມັນຫຼາຍໆທ່ານ ຫຼາຍໆພໍ່ແມ່ທີ່ຄອມເມັນມາຖາມເນາະ. ຄອມເມັນມາຖາມວ່າເງິນລົງ ຄຳລົງ ເງິນບາດເງິນໂດລາລົງ ແຕ່ວ່າສິນຄ້າຍັງບໍ່ລົງເນາະ. ແມ່ອຳຢາກຈະຂໍໃຫ້ທຸກທ່ານເຂົ້າໃຈ ເຂົ້າໃຈນິດໜຶ່ງ ເຂົ້າໃຈແມ່ຄ້ານິດໜຶ່ງເນາະ ເພາະວ່າບໍ່ແມ່ນເງິນລົງຄຳລົງ ແລ້ວສິນຄ້າມັນຈະລົງປຶບບັດດຽວ ມັນເປັນໄປບໍ່ໄດ້. ໃຫ້ພໍ່ແມ່ປະຊາຊົນທຸກທ່ານເຂົ້າໃຈນຳກັນວ່າ ສິນຄ້າທີ່ເພິ່ນເອົາມາວາງຂາຍຢູ່ຕາມຮ້ານຕາມຕະຫຼາດຫັ້ນນະ ເພິ່ນເອົາມາແຕ່ກ່ອນ ແຕ່ຕອນເງິນຍັງຂຶ້ນຢູ່ເນາະ ແຕ່ຕອນເງິນຍັງຂຶ້ນ ຊົ່ວເພິ່ນຊິຂາຍເບິດ ເພິ່ນເອົາມາເນາະ ຊົ່ວເພິ່ນຊິຂາຍເບິດ ເພິ່ນຈັ່ງຊິໄປເອົາລັອດໃໝ່ ແລ້ວມັນຈັ່ງຈະລົງໄປຕາມເງິນລົງ ບໍ່ແມ່ນລົງປຶບ ຈະໃຫ້ເຂົາເຈົ້າລົງຢູ່ອັນ ທີ່ເຂົາເຈົ້າຊື້ມາກ່ອນໜ້ານັ້ນ ມັນເປັນໄປບໍ່ໄດ້ ເຂົາເຈົ້າຈະຂາດທຶນເນາະ ມັນກໍຕ້ອງຂາຍເບິດໂຕເກົ່າກ່ອນ ຈັ່ງຄ່ອຍເອົາເງິນໄປຊື້ໂຕໃໝ່. ເພິ່ນລົງແລ້ວ ແມ່ຄ້າທີ່ເອົາມາຂາຍຈັ່ງຄ່ອຍຊິລົງຕາມກັນ. ຂໍໃຫ້ພໍ່ແມ່ປະຊາຊົນຕັ້ງສະຕິໜ້ອຍໜຶ່ງ ຄິດເຫັນໂຕນີ້ແດ່ເນາະ. ເພິ່ນລົງ ລົງກະຫາກໍຈະມາລົງສອງສາມມື້ນີ້ເນາະ ເງິນຄຳ ແລ້ວສິນຄ້າເພິ່ນຊື້ມາໄວ້ແຕ່ດົນພຸ້ນ ສົວເພິ່ນຊິຂາຍເບິດໂຕເກົ່າເນາະ ຈະໃຫ້ເພິ່ນຂາດທຶນ ມັນກໍເປັນໄປບໍ່ໄດ້. ຂໍໃຫ້ທຸກຄົນເຂົ້າໃຈນຳກັນ ມັນຈະຄ່ອຍໆລົງ ເບິດໂຕເກົ່າແລ້ວ ມັນຈະຄ່ອຍຊິລົງໂຕໃໝ່ເນາະ. ຖ້າວ່າເບິດໂຕເກົ່າແລ້ວ ໂຕໃໝ່ກໍຍັງຄືເກົ່າ ຈັ່ງຄ່ອຍວ່າກັນເນາະ ຈັ່ງຄ່ອຍເວົ້າກັນອີກເທື່ອໜຶ່ງເນາະ. ແລ້ວແມ່ອຳກໍຊິຂໍຝາກ ຂໍເຕືອນຄອມເມັນທີ່ລົບໆ ສາມສີ່ຄົນ ສີ່ຫ້າຄົນ ອັນນີ້ເນາະ ແມ່ອຳເອົາຂຶ້ນນີ້ເນາະ ຂໍໃຫ້ເອົາໄປຄິດເບິ່ງ. ບໍ່ແມ່ນແມ່ອຳລົງໂຕເອງ ບໍ່ແມ່ນແມ່ອຳເຫັນຄ່າໂຕເອງເກີນໄປເນາະ. ຖ້າຈຸເຈົ້າຫັ້ນນະ ບໍ່ໃຫ້ໂຕເອງມີຄ່າ ຈຸເຈົ້າກະຈະບໍ່ມີຄ່າເນາະ. ລົດຜູ້ອື່ນລົງ ເຮັດໃຫ້ໂຕເອງບໍ່ມີຄ່າ. ຂໍໃຫ້ຈຸເຈົ້າໄປເບິ່ງໂຕເອງແດ່ເນາະ. ຄົນທີ່ຕິດຕາມຈຸເຈົ້າເທົ່າໃດ? ຍ້ອນຫຍັງ? ຍ້ອນປາກຈຸເຈົ້າ. ປາກຈຸເຈົ້າເວົ້າບໍ່ມ່ວນເນາະ. ເຂົ້າໄປເບິ່ງແມ່ອຳ ຄົນຕິດຕາມແມ່ອຳເທົ່າໃດ ກໍຍ້ອນປາກແມ່ອຳ. ເຮົາເຮັດທຸກຢ່າງ ບໍ່ແມ່ນເຮົາຊິເຮັດເພື່ອໂຕເອງ ບໍ່ແມ່ນເຮົາຊິລົງໂຕເອງ. ແມ່ອຳເວົ້າຄວາມຈິງ. ເຂົ້າໄປເບິ່ງຄລິບແມ່ອຳ ມີຜູ້ໃຫຍ່ເພິ່ນທັກມາຫາແທ້ບໍ່? ຄລິບແມ່ອຳມີ ກອງຄລິບແມ່ອຳນະ ເຂົ້າໄປເລື່ອນເບິ່ງ ຄົນເປັນໝື່ນເປັນພັນຄົນທີ່ເຂົ້າມາຄອມເມັນ ເຂົ້າໄປເລື່ອນເບິ່ງ ມີຜູ້ໃຫຍ່ເພິ່ນທັກມາຫາແທ້ ຍັງຢູ່ຫັ້ນ. ແມ່ອຳເຂົ້າໄປເບິ່ງ ຍັງຢູ່ຫັ້ນເນາະ ເຂົ້າໄປເບິ່ງເລີຍ. ມີຜູ້ໜຶ່ງຜູ້ນີ້ເນາະ ເຈ້ນາງເພິ່ນເວົ້າແຕ່ດົນພຸ້ນກ່ອນແລ້ວ ກະຂອບໃຈລາວ ເຈົ້າກໍໄປຂອບໃຈລາວແດ່ເນາະ. ລາວກໍເວົ້າແຕ່ດົນ ສູ່ຄົນສູ່ເວົ້າຊ່ອຍກັນເນາະ. ເຈົ້າຄິດເບິ່ງບໍ່ ລາວເວົ້າແຕ່ດົນແຕ່ກ່ອນພຸ້ນ ເປັນຫຍັງເພິ່ນກໍຫາກໍປັບລົງດຽວນີ້ແນ່? ເຈົ້າກໍຄິດເບິ່ງ ແລ້ວຊິຝາກໃຫ້ພໍ່ແມ່ປະຊາຊົນທີ່ມີລູກຫຼານທີ່ມັກຄອມເມັນຜູ້ອື່ນລົບໆຫັ້ນນະ ຂໍຝາກຂໍເຕືອນໃຫ້ເບິ່ງລູກໂຕເອງ ລະສັ່ງສອນເຂົາເຈົ້າແດ່. ໃຫ້ຈຸເຈົ້າໄປເບິ່ງ ຄົນໃດທີ່ຄອມເມັນລົບໆຢູ່ຄລິບແມ່ອຳນະ ບໍ່ແມ່ນແມ່ອຳເວົ້າ ແມ່ອຳມີອິດທິພົນເດ້. ຄອມເມັນແມ່ອຳບໍ່ເກີນສອງເທື່ອ ຫາຍໂຕໄປເລີຍ ບໍ່ຄອມເມັນມາອີກ. ຍ້ອນຫຍັງ? ບໍ່ເຂົ້າໃຈ. ມີທະຫານສອງຄົນຄອມເມັນຄລິບແມ່ອຳໂຕໜຶ່ງ ແມ່ອຳເວົ້າອອກໄປ ເວົ້າອີຫຍັງ ບໍ່ເຄີຍຄອມເມັນມາເລີຍ. ຍ້ອນຫຍັງ? ເພາະວ່າມີຜູ້ໃຫຍ່ເພິ່ນເຕືອນວ່າ ຜູ້ນີ້ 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 ທີ່ບໍ່ຫວັງດີຕໍ່ປະເທດຊາດເຮົາ ບ້ານເຮົາ ບ້ານເຮົາຫັ້ນນະ ມັນມີແຕ່ພັກດຽວ ໃຫ້ທຸກຄົນເຂົ້າໃຈ ມີແຕ່ພັກດຽວ. ຖ້າເຈົ້າເວົ້າແນວໃດບໍ່ຖືກບໍ່ຕ້ອງຫັ້ນນະ ເພິ່ນຈະກຳຈັດອອກເລີຍເດ້. ແມ່ອຳຂໍເຕືອນເດີ ຂໍເຕືອນ ຂໍເຕືອນອີ່ຫຼີ. ທຸກຄົນຊິຄອມເມັນຫຍັງ ຈະເວົ້າຫຍັງ ໃຫ້ກຽດເຊິ່ງກັນແລະກັນ. ເຮັດຈັ່ງໃດຊ່ອຍບ້ານຊ່ອຍເມືອງເຮົາ ພັດທະນາບ້ານເມືອງເຮົາ. ແມ່ອຳກໍບໍ່ໄດ້ຍ້ອງຕົວເອງ ກໍບໍ່ໄດ້ລົງຕົວເອງ ແຕ່ວ່າແມ່ອຳບໍ່ເຄີຍເຮັດຜິດໃຜ. ແມ່ອຳ ທີ່ແມ່ອຳອອກມາເວົ້າ ກະເຜີຍແຜ່ໃຫ້ປະຊາຊົນ ໃຫ້ພີ່ນ້ອງໄດ້ຮູ້ ໃຫ້ພີ່ນ້ອງໄດ້ມີບົດຮຽນໄປນຳກັນ. ແມ່ອຳກໍບໍ່ໄດ້ວ່າແມ່ອຳເກັ່ງເບິດທຸກເລື່ອງ ເກັ່ງເບິດທຸກຢ່າງ ແຕ່ວ່າຜູ້ໃຫຍ່ເພິ່ນຍອມຮັບຟັງແມ່ອຳເວົ້າ. ແມ່ອຳເວົ້າມີເຫດຜົນ ແຕ່ຄົນທີ່ບໍ່ຍອມຮັບຟັງກະນ້ອຍນິດ. ຄົນຕິດຕາມບໍ່ມີເທົ່າໃດ ມີບາງຄົນບໍ່ເປີດຮອດຕົວຕົນຂອງຕົວເອງ ບໍ່ເອົາໂປຣໄຟເປັນໜ້າຕົວເອງອອກມາ. ຍ້ອນຫຍັງ? ຍ້ອນເຈົ້າເປັນຄົນບໍ່ດີ ເຈົ້າຈັ່ງຄ່ອຍບໍ່ກ້າເອົາໜ້າສົດໆຂອງຕົວເອງອອກມາໃຫ້ຄົນເຫັນ. ຕິກຕັອກຂອງເຈົ້າບໍ່ເປີດເປັນສາທາລະນະອີກ ເຈົ້າເປັນບັນຊີສ່ວນຕົວ. ເຂົ້າໄປເບິ່ງຕົວເອງນະ ຄົນທີ່ຄອມເມັນວ່າ ຄົນທີ່ກົດຕິດຕາມບໍ່ຮອດ 500 ແນ່. ຍ້ອນຫຍັງ? ຍ້ອນປາກເຈົ້າເອງ. ຖ້າເຈົ້າດີພໍ ຖ້າເຈົ້າຢາກຊ່ວຍເຫຼືອສັງຄົມ ເຈົ້າຕ້ອງເບິ່ງຜູ້ອື່ນທີ່ເຂົາຊ່ວຍເຫຼືອສັງຄົມຫຼາຍໆ ເບິ່ງຜູ້ອື່ນທີ່ຄົນເຂົ້າມາຕິດຕາມຫຼາຍໆ ເຂົາເຮັດແບບໃດ ເຂົາເວົ້າແບບໃດ ຊ່ວຍເຫຼືອສັງຄົມແບບໃດ. ເຈົ້າຕ້ອງປ່ຽນແນວຄິດໃໝ່ ບໍ່ຕ້ອງໄປຄອມເມັນລົບໆ. ຖ້າເຈົ້າບໍ່ມັກກໍແຄ່ເຈົ້າເລື່ອນຜ່ານ. ແມ່ອຳເວົ້າຄວາມຈິງ ເວົ້າເລື່ອງຈິງ. ເຈົ້າຢາກໃຫ້ບ້ານເຮົາວຸ່ນວາຍບໍ? ເງິນບາດລົງ ຄືອີໜ້າກາຕູນເຫັນບໍ່? ອີໃຈດຳເຫັນແກ່ຕົວ. ເອົ້າ ເວົ້າເພື່ອຫຍັງອີໃຈດຳເຫັນແກ່ຕົວ? ແມ່ອຳໃຈດຳບ່ອນໃດ ເຫັນແກ່ຕົວບ່ອນໃດ? ແມ່ອຳອອກມາເວົ້າເພື່ອປະຊາຊົນ ໃຫ້ເງິນບາດລົງ ໃຫ້ຄຳລົງ ໃຫ້ສິນຄ້າລົງ ເພື່ອໂຕແມ່ອຳສະເພາະ ເພື່ອປະຊາຊົນເບິດທຸກຄົນ. ຂໍໃຫ້ທຸກຄົນມີລູກມີຫຼານທີ່ແນວຄິດແບບນີ້ ຂໍໃຫ້ບອກເຕືອນລູກຫຼານແດ່ ເຕືອນສະຕິເຂົາເຈົ້າແດ່ ກ່ອນທີ່ເຂົາເຈົ້າຈະເລອະເທາະເລີຍກວ່ານີ້ເນາະ. ຈະບໍ່ມີຕົວຕົນ, ຈະບໍ່ມີຊີວິດທີ່ດີກວ່ານີ້ເນາະ. ຖ້າວ່າຄອມເມັນຂອງເຈົ້າເວົ້າແບບນີ້, ຄຳເວົ້າຄຳຈາຂອງເຈົ້າເວົ້າແບບນີ້ອອກມາ, ຄົນເບິ່ງແມ່ອຳທົ່ວປະເທດມັນຫຼາຍສ່ຳໃດ? ແລ້ວເຈົ້າຫັ້ນຈະມີຜົນດີຫຍັງ? ເຈົ້າບໍ່ໄດ້ມີຜົນດີເລີຍ, ມັນບໍ່ໄດ້ດັນໃຫ້ໂຕເຈົ້າດູດີເລີຍ, ມັນເຮັດໃຫ້ເຈົ້າແຍ່ລົງ ແຍ່ລົງ. ແມ່ອຳຂໍເຕືອນດ້ວຍຄວາມຫວັງດີ, ໃຜເວົ້າໃຫ້ແມ່ອຳດີ ແມ່ອຳກໍດີ, ໃຜເວົ້າໃຫ້ແມ່ອຳບໍ່ດີ ທາງທີ່ລົບ ແມ່ອຳກໍມາເຕືອນສະຕິ, ເຕືອນສະຕິ, ບໍ່ໄດ້ດ່າ ບໍ່ໄດ້ຮ້າຍ, ມາເຕືອນສະຕິຊື່ໆ ໃຫ້ກ່ອນຈະຄອມເມັນຫຍັງ ກ່ອນຈະເວົ້າຫຍັງ ໃຫ້ຄິດເບິ່ງດີໆກ່ອນເນາະ. ເຮົາເປັນຄົນລາວກັນເບິດທຸກຄົນ, ເຮັດຈັ່ງໃດຈະມາຊ່ອຍກັນ ປະເທດຊາດບ້ານເມືອງເຮົາໃຫ້ມັນຈະເລີນຂຶ້ນ? ເຮົາມາຊ່ອຍກັນ, ເຮົາມາເຮັດນຳກັນ, ສູ້ໄປນຳກັນ. ຢ່າຈະໄປເຮີ້ປະເທດບ້ານເມືອງຜູ້ອື່ນເຂົາລວຍ, ເຂົາບໍ່ໄດ້ຊ່ອຍເຮົາດອກ, ມີແຕ່ເຂົາຢຽບ ຢຽບ ຢຽບ ຢຽບເຮົາລົງຂີ້ຕົມ. ເຫັນບໍ່? ຄົນທີ່ເປ້ງໆໆໆໄປຈ້າງອັນດ່າຄົນລາວເຮົາຢູ່ຕ່າງປະເທດຫັ້ນນະ, ມີໜ້າຈະມາຢຽບບ້ານເຮົາບໍ່? ຢູ່ການາດາ ຢູ່ໃສ ແຈໃດ ມີຜູ້ຊາຍຜູ້ໜຶ່ງ ຜູ້ຍິງຜູ້ໜຶ່ງທີ່ກຳລັງໄປຮັບຈ້າງດ່າປະເທດລາວເຮົາ, ດ່າລັດຖະບານເຮົາ ວ່າໄດ້ເດືອນໜຶ່ງເທົ່ານີ້ເທົ່ານັ້ນຫຼຽນ. ຖ້າເພິ່ນອອກມາເວົ້າ, ຈຸເຈົ້າຢາກຮູ້ບໍ່? ຄັນໃຜຢາກຮູ້ເມັ້ນມາ, ແມ່ອຳຈະເອົາຄລິບລົງໃຫ້ເບິ່ງ. ແລ້ວມັນກ້າມາຢຽບບ້ານເຮົາບໍ່? ມັນເປັນກະບົດທັງນັ້ນ. ຖ້າໃຜຢາກເປັນຄົນດີຢູ່ປະເທດລາວ, ຢາກມີຫົວດຳໆຢູ່ບ້ານ ຢູ່ປະເທດລາວ, ພະຍາຍາມຊ່ອຍກັນເຊິ່ງກັນແລະກັນ ແນວໃດມັນຈະດີ, ເວົ້າຊ່ອຍກັນ ແນວໃດມັນບໍ່ດີ, ເປັນຫູເປັນຕາຊ່ອຍກັນ, ຜັກດັນຊ່ອຍກັນ, ຍູ້ຊ່ອຍກັນ, ສະໜັບສະໜູນສິນຄ້າລາວເຮົາ. ຖ້າວ່າຢາກໃຫ້ສິນຄ້າມັນຖືກ, ຢາກໃຫ້ສິນຄ້າມັນບໍ່ແພງ, ສະໜັບສະໜູນສິນຄ້າລາວເຮົາ, ມາໃຊ້ຂອງລາວເຮົາ. ເຖິງວ່າຈະບໍ່ດີທໍ່ບ້ານເມືອງເພິ່ນ, ກໍຄ່ອຍໆປັບໂຕໄປນຳກັນ. ລາວໃຊ້ລາວໄດ້, ລາວໃຊ້ລາວຈະເລີນ. ໃຊ້ຂອງຜູ້ອື່ນກັບຜູ້ອື່ນຈະເລີນ, ກໍມາຍັນປະເທດໂຕເອງວ່າໂຕເອງທຸກ, ແລ້ວກໍມາຕິວ່າເຄື່ອງແພງ. ແພງຍ້ອນຫຍັງ? ເຄື່ອງນຳເຂົ້າມາແຕ່ບ້ານເພິ່ນແພງ. ສ່ວນຈະມາຮອດບ້ານເຮົາ ຜ່ານພາສີອະໄລທຳໄມເຍອະແຍະ. ຖ້າວ່າຢູ່ບ້ານເຮົາຜະລິດຢູ່ນີ້ ກິນຢູ່ນີ້ ໃຊ້ຢູ່ນີ້ ມັນກໍຈະຖືກລົງ. ຂໍໃຫ້ທຸກຄົນເອົາໄປຄິດເດີ, ຂໍຝາກເດີ, ຂອບໃຈຫຼາຍໆເດີ. ຝາກກົດໄລກົດແຊແດ່ ໃຫ້ຄົນທີ່ບໍ່ເຄີຍຮູ້ ບໍ່ເຄີຍເຫັນ ຮູ້ເຫັນນຳກັນແດ່, ເຕືອນສະຕິ ເຕືອນປັນຍາທຸກຄົນແດ່ເນາະ. ຂໍຝາກ, ບາຍບາຍ.